ພູພາຍ ໄປອາບນ້ຳໄປຫຍັງ ຮ້ອນໆແບບນີ້ເໝາະຂະໜາດເລີຍ ຫຼິ້ນນ້ຳເຢັນໆ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງດີບ້ານໆ. ມື້ນີ້ຂ້ອຍຊິພາທຸກຄົນໄປຫຼິ້ນພູພາຍນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ. ທາງໄປນີ້ກະຄັກໆ ທຳມະຊາດອຸດົມສົມບູນ ນ້ຳລຽບຕາມແຄມທາງ. ເສັ້ນທາງກະຖືວ່າສະດວກສະບາຍ ມີທາງຍ່າງຮອດເລີຍ. ຕອນຂ້ອຍໄປບໍ່ຮ້ອນປານໃດ ຖ້າຮ້ອນກວ່ານີ້ຫຼິ້ນນ້ຳຖືວ່າຄັກ. ລຽບທາງກະມີເຂົ້າປູກແຕງໂມ ປູກສາລີ. ບາດນີ້ເຮົາກະຊິຍ່າງໄປເລາະເບິ່ງດອນດິນແຕ່ລະບ່ອນເນາະ. ຄັນໃຜມານີ້ແນະນຳໃຫ້ຊື້ນ້ຳມາ, ດອນນີ້ບໍ່ມີຮ້ານຂາຍເຄື່ອງເດີ. ເຈີນ້ຳກິນກະໃຫ້ຊື້ນ້ຳມາ. ໄປທາງໃດ? ດອນນີ້ຄືຄັກໆ ທຸກຄົນເປັນຕາໄດ້ລົງຫຼິ້ນ. ຈັກໜ້ອຍຂ້ອຍກະຊິລົງຫຼິ້ນແຫຼະ ຫາເລາະເບິ່ງອີກບ່ອນທີ່ມັນຄັກກວ່ານີ້ກ່ອນ. ສຳລັບໃຜທີ່ມັກມາທ່ຽວທຳມະຊາດຄືສຸດຍອດ, ມາແລ້ວຕ້ອງໄດ້ມາອີກດອນນີ້ນະ. ເລິກລະມາດອນນີ້ກໍ ວ້າວ ສາຍເຊແມ່ພໍ່ດາມ. ດອນນີ້ຄື ເນາະ ນ້ຳຕົກຕາດຄັກຂະໜາດເລີຍ. ໂຊນ້ຳ ໂຊນ້ຳບໍ່? ໃສ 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 ເລາະຂຶ້ນໄປເບິ່ງທາງເທິງຫັ້ນອີກກ່ອນ. ຍັງມີບ່ອນຊິຄັກອີກຫຼາຍບ່ອນ. ທຳມະຊາດຄືງາມໆ ນ້ຳໃສ ເປັນຕາຫຼິ້ນຂະໜາດທຸກຄົນ. ຂ້ອຍກະຊິລົງຫຼິ້ນແລ້ວເດີບັດນີ້ເດີ. ຄັກຂະໜາດເລີຍ. ເຮີ້ຍ ໂຕເລີຍ. ຄັກຂະໜາດເລີຍ. ຕົວນີ້ກໍຄັກ. ຄັກຂະໜາດ. ໂອ້ ເຢັນ ເຮີ້ຍ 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 ພໍລະ. ສົດຊື່ນ. ນ້ຳເລິກ ນ້ຳເລິກ. ແຕ່ລະບ່ອນຄືງາມໆທັງນັ້ນ. ຫຼິ້ນນີ້ກໍຈົນໜາວເຕີບແລ້ວທຸກຄົນ ໜ້ອຍໜຶ່ງກໍໜາວແລ້ວ. ນ້ຳເຢັນໆ ໃສໆ ຄັກໆ ບໍ່ຢາກເມີເລີຍ ມາແລ້ວກະ ຕ້ອງໄດ້ມາອີກແນ່ນອນ. ຄັດ ຄັດ ຄັດ. ໜາວ ຫຼິ້ນນ້ຳຕອນນີ້ກໍໜາວແລ້ວທຸກຄົນ ເພາະກໍກຽມອອກມື້ແລ້ວ. ໜາວແລ້ວ ຕອນນີ້ກໍກຽມອອກມື້ແລ້ວ. ຍ່າງອອກເມືອແລ້ວທຸກຄົນ ຄລິບນີ້ກໍຊິຈົບເທົ່ານີ້ແລ້ວເດີ້.